ໃນຕອນເຊົ້າຂອງວັນທີ 10 ເມສາ 2026 ນີ້, ຢູ່ທີ່ວິທະຍາໄລວິທະຍາສາດສຸຂະພາບສະຫວັນນະເຂດ ໄດ້ຈັດງານສະເຫຼີມສະຫຼອງບຸນປີໃໝ່ລາວພຸດທະສັກກະລາດ 2569 ຂຶ້ນຢ່າງເປັນທາງການ, ເພື່ອເປັນການອະນຸລັກຮັກສາ ແລະ ສົ່ງເສີມຮີດຄອງປະເພນີອັນດີງາມຂອງຊາດລາວເຮົາ. ເຂົ້າຮ່ວມເປັນປະທານໃນພິທີ ໂດຍທ່ານປະລິນຍາເອກ ດຣ. ສຸຄັນທອນ ສິງພວງເພັດ ຜູ້ອຳນວຍການວິທະຍາໄລວິທະຍາສາດສຸຂະພາບສະຫວັນນະເຂດ, ມີບັນດາຄະນະອຳນວຍການ, ພະນັກງານຄູອາຈານ, ພະນັກງານອາວຸໂສບຳນານ, ຕາງໜ້າຈາກພະແນກການອ້ອມຂ້າງ ພ້ອມດ້ວຍນັກສຶກສາທັງໝົດພາຍໃນສະຖາບັນເຂົ້າຮ່ວມ. ໃນພິທີທີ່ເຕັມໄປດ້ວຍຄວາມໝາຍຄວາມສຳຄັນນີ້, ກິດຈະກຳຫຼັກແມ່ນການຈັດພິທີບາສີສູ່ຂວັນຕາມຮີດຄອງປະເພນີລາວ ເພື່ອເປັນການປັດເປົ່າສິ່ງບໍ່ດີໃນປີເກົ່າໃຫ້ໝົດໄປ ແລະ ຮັບເອົາຄວາມເປັນສິລິມົງຄຸນໂຊກລາບເຂົ້າມາສູ່ຊີວິດໃນປີໃໝ່. ພ້ອມນັ້ນຍັງໄດ້ມີການຜູກແຂນ ອວຍພອນໄຊອັນປະເສີດໃຫ້ແກ່ກັນແລະກັນ, ສ້າງບັນຍາກາດແຫ່ງຄວາມສາມັກຄີຮັກແພງລະຫວ່າງຄູອາຈານ ແລະ ສິດສອນ, ພ້ອມທັງເປັນການສະແດງຄວາມກະຕັນຍູຮູ້ບຸນຄຸນຕໍ່ພະນັກງານອາວຸໂສບຳນານທີ່ໄດ້ສຸມສະຕິປັນຍາເຂົ້າໃນການສ້າງສາພັດທະນາບຸກຄະລາກອນທາງດ້ານສາທາລະນະສຸກຕະຫຼອດມາ. ນອກຈາກພິທີທາງສາສະໜາ ແລະ ຮີດຄອງປະເພນີແລ້ວ, ພາຍໃນງານຍັງມີກິດຈະກຳສັງສັນ ແລະ ງານພົບປະສັງສັນ ເພື່ອສ້າງຄວາມຜ່ອນຄາຍ ແລະ ເພີ່ມທະວີຄວາມສະໜິດສະໜົມພາຍໃນຄອບຄົວຂອງວິທະຍາໄລວິທະຍາສາດສຸຂະພາບສະຫວັນນະເຂດ ໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ການຈັດງານໃນຄັ້ງນີ້ບໍ່ພຽງແຕ່ເປັນການສະເຫຼີມສະຫຼອງຕາມປະຕິທິນເທົ່ານັ້ນ, ແຕ່ຍັງເປັນການປູກຈິດສຳນຶກໃຫ້ແກ່ນັກສຶກສາປັດຈຸບັນ, ເຊິ່ງເປັນຄົນຮຸ່ນຫຼັງ, ໃຫ້ມີຄວາມເອກອ້າງທະນົງໃຈ ແລະ ຮ່ວມກັນປົກປັກຮັກສາວັດທະນະທຳອັນລ້ຳຄ່າຂອງຊາດ ໃຫ້ຄົງຢູ່ຄູ່ກັບສັງຄົມລາວຕະຫຼອດໄປ.